ທຸກຄົນ ມື້ນີ້ອອກແຮງງານລວມ ມື້ນີ້ມີທີມງານຄະນິດສາດປີ 4. ຖືວ່າມື້ນີ້ອອກແຮງງານລວມ ອັນນີ້ສວນຂຽວ ຫຼືວ່າສວນທີ່ເຮົາປູກໝາກກ້ວຍ ທຸກຊະນິດທຸກປະເພດ ຖືວ່າຄະນິດສາດປີ 4. ອ້າຍຊິເອົາເມືອ ອ້າຍຊິເອົາເມືອໄປປູກຢູ່ໃນຮົ້ວຫັ້ນ. ຄ່ອຍໆ ຄ່ອຍໆ. ໂອ້ ງາມຂະໜາດເນາະ ເບ້ຍມ່ວງເນາະ. ໂຕນີ້ແຫຼະຊິເອົາເມືອປູກຢູ່ບ້ານ. ຕັດກ້ຳເລີຍກໍບໍ່ເບິດນີ້. ມະມ່ວງນັງໂລດໄດ໋. ບໍ່ໄດ້ເຫັນມັນແຫຼະ. ໂອ້ ຊິລອງກະເຕະສອງຂາຄືໄກ່. ມັນຍາກ ຂ້ອຍໄປເອົາ ມັນຢາກເຮັດກ່ອນ. ພໍບໍ່? ມັນບໍ່ໄດ້ເອົາໄປກິນເດີ. ບໍ່ນາ ຈູບ ຈູບ ລົດມາເປີດ. ນັ້ນແຫຼະ ລົດມາໄກເລີຍ. ບໍ່ໄກເວີຍ ໄປ ໄປເວີຍ ບໍ່ໄກ. ບໍ່ໄດ້ ບໍ່ອອກບໍ່ໄດ້. ມັນຕາຍ ມັນອອກເລີຍເນາະ. ລົກເອົາແຕ່ຫຍ້າກໍໄດ້ນະ. ໂຕນີ້ບໍ່ພໍຕັດ ບໍ່ຕັດ ລົກແຕ່ຫຍ້າ. ເຮົາລົກເອົານະໂຕນີ້ນະ. ລົກເອົາຫຍ້າດີກວ່າ. ອັນນີ້ຖືວ່າການຄວາມສະໝານສາມັກຄີ ການອອກແຮງງານພີ່ນ້ອງ ເປັນຄະນິດສາດປີ 4 ເນາະ ເພາະວ່າການອະນາໄມເພື່ອເຮົາຊິກະກຽມປູກຕົ້ນໄມ້ອີກທົດແທນ ເພາະວ່າທາງໂຄງການເພິ່ນຊ່ວຍເຫຼືອ. ອັນນີ້ກໍເປັນສວນຂຽວເນາະ ຢູ່ທີ່ໂຮງຮຽນວິທະຍາໄລສ້າງຄູສາລະວັນເນາະ. ຫົວໜ້າທີມງານກໍແມ່ນນ້ອງຊາຍຄຳເປາະ ເປັນຜູ້ກຳກັບ ເປັນຜູ້ຄຸມ. ຢູ່ນຳກັນຄືບໍ່ແມ່ນເວົ້າຄືກັນຫວາ? ຮະ? ບໍ່ ສ້າງຄູ ເຂົາເວົ້າສ້າງຄູແຕ່ເຫິງແຫຼະ. ວິທະຍາໄລ ວິທະຍາໄລ ວິທະຍາໄລນະ ວິທະຍາໄລສ້າງຄູ ວິທະຍາໄລເຈົ້າ ວິທະຍາໄລຄູສາລະວັນ. ເອີ ວິທະຍາໄລຄູສາລະວັນ. ເອີ ຂ້າມບ້ານ ຂ້າມບ້ານຫຼືບໍ່ຂ້າມສົມ? ເອົາ ອົດທົນເດີ ອົດທົນເດີ ຈັກໜ່ອຍປ່ຽນກັນ. ນີ້ໆ ເມື່ອຍໆ ແລ້ວປ່ຽນກັນ. ເຮີ້ຍ ມາພີ້ກ່ອນໂຕ.